ຫຍັບລົງໄປຫຼັງອີກໜ້ອຍໜຶ່ງ ອ້າຍວ່າ ເພາະວ່າໃຫ້ມັນຫວິດກັບຕໍໄມ້ນີ້ນະ. ໂດຍ. ອັນນີ້ກໍປັກໄວ້ແບບນີ້ເນາະ. ໂດຍ. ຫຍັບມານີ້ ນີ້ ຫຍັບໄປນີ້. ໂດຍ. ໃຫ້ມັນຫວິດກັບຕໍໄມ້ໂຕນີ້ ພີ່ນ້ອງເອີຍເນາະ ເພາະວ່າບ່າວນິວຄິດວ່າເນາະ ພີ່ນ້ອງເນາະ ຊິຕັ້ງເສົາໃຫ້ມັນຢູ່ໃນນີ້ແດ່ ແລ້ວກະເຖິງເຮົາຊິບໍ່ຕັ້ງເສົາ ເຮົາກໍຢ້ານເວລາມັນໂດກ ມັນນັ້ນມາແລ້ວດິນມັນຊຸດຫັ້ນນະ. ໂດຍ. ແລ້ວຢ້ານດິນພື້ນເຮືອນມັນຊິແຕກ ພີ່ນ້ອງເອີຍເນາະ. ໂດຍ. ເຮົາກໍຫຍັບແຕ່ນີ້ມານີ້ ໃຫ້ມັນຫວິດກົກໄມ້ນະ. ໃສ່ ໂດຍ ນ້ຳຈົນອັ່ງນີ້ ພີ່ນ້ອງເອີຍ. ເດ້ ໃສ່ເລີຍເດ້. ເຮົາຍ້ອມໄປມັນກໍຜືດໄດ໋. ຮະ? ມັນຍັງຟິດຢູ່ເດ້. ມັນຍ້ອມມັນ ລະຫວ່າງຂໍ້ຕໍ່ນະ ລູກຢາງມັນໄປຢູ່ໃນຂໍ້ຕໍ່ເລີຍ ມັນເຮັດກຶດໆໆ. ຕັດອອກເວີຍ ຕັດອອກແລ້ວເຮົາກໍໃສ່ໃໝ່. 23 ມື້ຮື ມື້ຮື. ໂດຍ. ກະສະນັ້ນກະ ມື້ນີ້ອ້າຍຢາກໃຫ້ຄົນແຮ່ກັບຫີນມາ ແຮ່ຊາຍມາເດີ. ຄົນມາມື້ນີ້ໃດ ເພາະວ່າພໍ່ຊ່າງຈັກໜ່ອຍເນາະ ພີ່ນ້ອງເອີຍ. ຈັກໜ່ອຍເວລາມາໄດ້ໃຊ້ບ່າວນະ ເວົ້າວ່າມື້ອື່ນວ່າ. ອ້າຍໄປລົມແລ້ວ ເປັນຈັກໜ່ອຍ ເພາະວ່າຢ້ານຕີນ ຢ້ານກັນເປື້ອນບໍ່ແຫ້ງ ເພາະວ່າດິນມັນໃໝ່ເດ້ ແລ້ວລາວຊິເທໜາ ແລ້ວເຮັດໃຫຍ່ຂຶ້ນ ແລ້ວລາວຊິມາລຸຍງານມື້ແລງນີ້ເລີຍ. ເຄື່ອງມືກໍເອົາມາແລ້ວ ຢູ່ຫຼັງລົດນັ້ນແຫຼະ. ກະ ແຕ່ບໍ່ຮູ້ວ່າອ້າຍເຮົາຊິຢູ່ຫຼືບໍ່. ກະວ່າເບິ່ງ ມີແຕ່ຂົນເຄື່ອງແລ້ວອອກມາບາດນີ້. ໂດຍ. ປູນ ເຫຼັກ ຫຍັງຫັ້ນແຫຼະ ອ້າຍຊື້ເຂົ້າໄປ. ກໍມີແຕ່ໄປນຳເອົາອ້າຍມາແກ່ເນາະ ເພາະວ່າລົດບ່າວນິວນີ້ແກ່ບໍ່ໄດ້ເດີພີ່ນ້ອງເດີ. ໂດຍ. ບ່າວນິວຊິແຈ້ງເລີຍວ່າລົດບ່າວນິວແກ່ບໍ່ໄດ້ ເພາະວ່າໃສ່ຫຼາຍກໍຢາງບວມ. ຄະແນນວ່າຊິເອົາມາທີລະໜ້ອຍກໍບໍ່ຄຸ້ມກັບນ້ຳມັນລົດຫັ້ນນະ. ຄັນຊິແກ່ ນ້ຳມັນແພງໜ້ອຍນະ ແຕ່ວ່າເຮົາຊິທ່ຽວເອົາທີລະໜ້ອຍມັນກະບໍ່ຄຸ້ມນະ ບໍ່ຄຸ້ມເສຍ. ຈຸດປະສົງທີ່ວ່າບ່າວນິວເດີນທາງມາແຕ່ເຊໂປນເນາະພີ່ນ້ອງເນາະ ມາດຳເນີນເຮືອນນ້ອງນ້ອຍເຮົາເນາະພີ່ນ້ອງເນາະ ໃຫ້ມັນແລ້ວມັນທົ່ວພີ່ນ້ອງເອີຍເນາະ. ແລ້ວກະເລື່ອງສຸຂະພາບຕົວເອງແດ່ ແລ້ວກະສຸຂະພາບແມ່ແດ່ແຫຼະ ກໍເລີຍຕັດສິນໃຈມາດ່ວນເລີຍພີ່ນ້ອງເອີຍ. ອັນທີ່ຈິງຕັ້ງເປົ້າໄວ້ວ່າວັນທີ 15 ວ່າຊິມາວ່າຊັ້ນພີ່ນ້ອງເອີຍ. ປາໂຕ ພີ່ນ້ອງເອີຍ. ໂດຍ. ຖ່າຍຄລິບກໍຢືນຂຶ້ນກວ່າເຮີ້ຍເນາະ. ສະບາຍດີປ້າລຸງງາມໆແຫຼະ. ໂດຍ. ອັນນີ້ຕິດແຕ່ບໍ່ຍີຄລິບໃສ່ ມີຢາກນັ່ງ ເຫັນວ່າກົ້ນໃຫຍ່ກໍໄດ້. ພີ່ນ້ອງເອີຍເນາະ ສະບາຍດີອີກເທື່ອໜຶ່ງເດີພີ່ນ້ອງເອີຍເນາະ. ສະບາຍດີ ທັກທາຍສະບາຍດີຢູ່ດິນຕອນໃໝ່ ນ້ອງນ້ອຍ ພີ່ນ້ອງເອີຍເນາະ. ໂດຍ ສະບາຍດີເດີນ້ອຍ. ສະບາຍດີ. ງາມໆແບບນີ້ລະຫວາເນາະ. ໂດຍ. ເພິ່ນກໍບໍ່ໄດ້ເຫັນໜ້າເຫັນຕາເຫິງແຫຼະ ຫຼາຍມື້ຫຼາຍວັນແຫຼະພີ່ນ້ອງເອີຍເນາະ. ໂດຍ. ຕັ້ງແຕ່ເດີນທາງຂຶ້ນເຊໂປນພີ່ນ້ອງເອີຍເນາະ ບໍ່ໄດ້ເຫັນໜ້ານ້ອງນ້ອຍເລີຍພີ່ນ້ອງເອີຍ. ທາງບ່າວນິວກໍບໍ່ໄດ້ ມື້ຂຶ້ນກໍບໍ່ໄດ້ບອກບໍ່ໄດ້ກ່າວເລີຍນະພີ່ນ້ອງເອີຍເນາະ ຈວດເລີຍບ່າວນິວກໍໄດ້. ເພາະວ່າຄືຮູ້ແຫຼະ ພ້າວພີ່ນ້ອງເອີຍເນາະ ພີ່ນ້ອງເບິ່ງຄລິບອາດຈະຮູ້ຢູ່ດອກວ່າພ້າວໄປຫຍັງພີ່ນ້ອງເອີຍເນາະ. ເອົາ ສຳລັບມື້ນີ້ກະເດີນທາງມາຫານ້ອງນ້ອຍ ກະມີຂ່າວດີມາແລ້ວເດີພີ່ນ້ອງເອີຍເນາະ ມີຂ່າວດີມາຢ້ຽມ ມາຝາກມາຕ້ອນນ້ອງນ້ອຍພີ່ນ້ອງເອີຍ. ມື້ນີ້ກະໄດ້ເນາະ ທາງບ່າວຍາວກະຍ່ອງໄຂ່ມົດແດງບຸບບັບບຸບບັບຢູ່ ນ້ອງເອີຍ. ໂດຍ ໄຂ່ມົດແດງຢູ່ນີ້ຫາ ຊິເວົ້າເລີຍຊະ ພີ່ນ້ອງເນາະ ບໍ່ງາມ. ໄຂ່ມົດແດງເຮົາມື້ຄືນ ມື້ວານນີ້ ປຸ້ຍ ອ້າຍຍາວເອີຍ ເຮົາຢາກໃຫ້ເຈົ້າເຫັນຢູ່. ເຫັນແລ້ວ. ເຫັນບໍ່? ເຫັນ. ມີແຕ່ໝາກຕຶງໆ ບໍ່ມີເລີຍນະ ດຳໆດຶມໆແບບນີ້ນະ. ນີ້ ດຳໆແບບນີ້ບໍ່ມີ. ມີຂີ້ມີຫຍັງນີ້ຫະ. ຂອງມັກແດ່ນະ ດຳໆມັນນີ້. ບໍ່ ໄຂ່ມົດແດງນີ້ນະ. ເອົ້າ ຫຍິບມັນຍັງນະ. ຂອງມັກນະ. ໂດຍ ໂຮຍເກືອໃສ່ເນາະ. ແຕ່ບໍ່ມັກກ້ອຍບາງຢ່າງນະ ມັກກິນແບບ ດິບໆບໍ່ ຄືແມ່ເຮົາມັກແບບນີ້ແຫຼະ. ແຕ່ເດ້ແຈ່ວໝີ່ເດ້ ເອົາແຈ່ວໝີ່ມາກ້ອຍໃສ່ກໍແຊບໄດ໋. ກ້ອຍໂລດນະ ຊິກິນນຳນີ້ ມັນນົວໆໜ້ອຍໜຶ່ງ. ໃສ່ບໍ່? ໃສ່ ໃສ່ມັນ. ຢ່າໄດ້ຊະ. ມາໃຫ້ເອົານະ. ບໍ່ ຢ່າແຫຼະ ກິນໄປກໍຄັນຄໍ. ເຈົ້າວ່າເຈົ້າແພ້ໄຂ່ຢູ່. ຈັກເປັນຜິສັງໃດພີ່ນ້ອງ ມັກຂອງປ່ານີ້ ແຕ່ວ່າແພ້ ເມື່ອຍນຳຊີວິດຕົວເອງຢູ່ດຽວນີ້. ອ້າຍມັກກິນຄຳແດງ. ຫຶ? ຄັນ ຖາມວ່າຄັນບໍ່? ກະທຳມະດາ ບໍ່ຄັນແຮງຂ້ອຍ. ຄັນຢູ່ ແຕ່ບໍ່ຄັນແຮງບໍ່? ເຮົານະກະຄັນຢູ່ ຄັນບໍ່ແຮງ ແຕ່ວ່າ ຄັນກະໂຕກະໂຕບໍ່? ມັນເປັນແນວໃດ? ບາງຄົນ ຄັນຄໍ ບາງເທື່ອກະ ເທື່ອກະມັນຄາອຶກໆຢູ່ຫັ້ນນະ. ເຂົ້າໄປຊວນນ້ອຍໄປຫາແຍ່ເຂົາ ແຍ່ໄຂ່ມົດແດງບໍ່? ເອີ ເຮົາບໍ່ໄດ້ກິນ. ໄດ້ບໍ່ນ້ອຍນີ້? ໄດ້ບໍ່ນະ? ໄດ້ ແຕ່ບໍ່ຮູ້ວ່າຊິໄດ້ມົດແດງຫຼືບໍ່ແຫຼະ. ນັ້ນແຫຼະ ໄດ້ບໍ່ຫຍັງ? ມັນກະຄົນແຍ່ຫຼາຍເນາະ. ແມ່ນ ໃຊ້ຍັງໄດ້ອັນພັດລົມໃໝ່ອີກລະ? ໄດ້ແຕ່ດົນແລ້ວ ກະ ໃຜເອົາໃຫ້? ຕັ້ງແຕ່ພຸ້ນແຫຼະ ແມ່ຝາກມາພຸ້ນແຫຼະ. ໂອ້ ເພິ່ນຝາກມາບໍ່? ເອີ ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ມີຂ່າວດີເດີພີ່ນ້ອງເດີເນາະ ມື້ນີ້ມາແຈ້ງນ້ອງນ້ອຍ ພີ່ນ້ອງເອີຍ. ໂດຍ ກະຂ່າວດີຫຍັງ ລໍລຸ້ນລໍຊົມໄປນຳກັນພີ່ນ້ອງເອີຍເນາະ. ຖ່າຍຈັກໜ້ອຍກ່ອນພີ່ນ້ອງເອີຍ. ດິນຕົ້ນໄມ້ກະພາຍ່າງເບິ່ງແດ່ ໃຜມາປັກຫຼັກແມ່ນນີ້? ປັກມື້ວານນີ້ບໍ່? ໃຜປັກ? ກັບບ່າວຕູນ ປັກກັບບ່າວຕູນ. ໂອ້ ບ່າວຕູນປັກໄວ້ບໍ່? ໂດຍ. ອ້າຍວ່າເດີ ອ້າຍແນະນຳເດີ ອ້າຍວ່າຫຍັບລົງໄປຫຼັງອີກໜ້ອຍໜຶ່ງ ອ້າຍວ່າ ເພາະວ່າໃຫ້ມັນວິດກັບຕໍໄມ້ນີ້ນະ. ໂດຍ. ອັນນີ້ກະປັກແມ່ນແບບນີ້ເນາະ. ໂດຍ. ຫຍັບມານີ້ ນີ້ ຫຍັບໄປນີ້. ໂດຍ. ໃຫ້ມັນວິດກັບຕໍໄມ້ໂຕນີ້ພີ່ນ້ອງເອີຍເນາະ ເພາະວ່າບ່າວນິວຄິດວ່າເນາະພີ່ນ້ອງເນາະ ຊິຕັ້ງເສົາໃຫ້ມັນຢູ່ໃນນີ້ແດ່ ແລ້ວກະເຖິງເຮົາຊິບໍ່ຕັ້ງເສົາ ເຮົາກະຢ້ານເວລາມັນໂດກ ມັນນັ້ນມາແລ້ວດິນມັນຊຸດຫັ້ນນະ. ໂດຍ. ແລ້ວຢ້ານດິນພື້ນເຮືອນມັນຊິແຕກພີ່ນ້ອງເອີຍເນາະ. ໂດຍ. ເຮົາກະຫຍັບແຕ່ນີ້ມານີ້ ໃຫ້ມັນວິດກົກໄມ້ນະ. ໂດຍ. ຫຍັບໄປນີ້ພີ່ນ້ອງເອີຍ ທາງເບື້ອງຫຼັງກະຫຍັບລົງໄປອີກໜ້ອຍໜຶ່ງເນາະ. ນີ້ທາງຫຼັງກະຫຍັບມາອີກ ນີ້ ອັນນີ້ຫຼັກມັນນີ້ ຫຍັບມານີ້ພີ່ນ້ອງເອີຍເນາະ. ບາດນີ້ຫຍັບມາປະມານແມັດໜຶ່ງນີ້ ນີ້ ປຶບໄປເລີຍ ພໍດີເລີຍນະ ກັບນ້ຳກັບໃນຫຍັງກະໃກ້ໆກັນເລີຍ. ຫ້ອງນ້ຳນີ້ກະ ຄະແນນວ່າເປັນໄປໄດ້ ຄະແນນວ່າຊິໄດ້ຫ້ອງນ້ຳຫ້ອງໃນກະ ອ້າຍຄິດວ່າຢູ່ລຸ່ມພຸ້ນ. ໂດຍ. ຖ້າບໍ່ຢູ່ລຸ່ມແລ້ວມັນຊິແຄບບ່ອນນີ້. ພໍດີເຮັດຫ້ອງນ້ຳແລ້ວ ມັນເຈົ້າກະຂົນເອົານີ້ ດິນບັກຫຼາຍນີ້ ຂົນຂຶ້ນມາໃສ່. ໂດຍ. ໃຫ້ມັນພຽງກັນ ອ້າຍຊວນຫຍັງຫັ້ນແຫຼະ ມາເຮັດນຳກັນເນາະ ເຮັດກະເພື່ອຂອງເຮົາເອງເນາະ. ນ້ຳໃນໃສ່ໄປໂຍມເບິ່ງດູ ໃສ່ແລ້ວນາງ? ຍັງ. ຍັງຢູ່. ໂດຍ. ໄປໂຍມເບິ່ງດູ. ດິນນີ້ແໜ້ນເລີຍໄດ໋ພີ່ນ້ອງເອີຍເນາະ ເພາະວ່າຝົນຕົກໃສ່ ນ້ຳຈົນອັ່ງເລີຍພຸ້ນ. ເດ້ ໃສ່ເລີຍເດ້. ເຮົາຍ້ອມໄປມັນກະຜືດໄດ໋. ຮະ? ມັນຍັງຟິດຢູ່ເດ້. ມັນຍ້ອມມັນແບບ ຈັກແບບໃດບຸ ເອົາມາຍ້ອມເບິ່ງ. ບໍ່? ມັນ ໃສ່ເບິ່ງ ມັນໜັກບໍ່? ແມ່ນເດ້. ໃສ່ມັນ ຈັບກ້ອງຕິ ຢາກໃຫ້ອ້າຍໂຍມໃຫ້ເບິ່ງກະ. ຈອກນີ້ກະປະໄວ້ກ່ອນ. ເອີ ຂໍໂທດ ໄວ້ນ້ຳທ່ອມບໍ່? ບໍ່ ໃຜຊິໄປກິນທ່ອມ. ຍ້ອນວ່າ ແກະເບິ່ງດູ. ນ້ຳເປົ່າ ນ້ຳໃສ່ນະ ນີ້ ນີ້ ນີ້. ທ່ອມໃຜ? ໂອ້ ເຮົາບໍ່ໄດ້ກິນທ່ອມ. ອ້າຍເຫັນວຸ້ນອັນນີ້ເວົ້າ ອ້າຍກະວ່ານ້ຳທ່ອມພຸ້ນແຫຼະ. ວຸ້ນຊື່ໆ ອັນນ້ຳອີ່ຫຍັງ ໂຕ ສາກ້ວຍ. ແມ່ນແຫຼະ ແມ່ນແຫຼະ. ເອີ ເອົາຈັບໃຫ້ອ້າຍແດ່. ອ້າວ ໄປບັງຫຍັງກ້ອງນະ? ເອີ ອ້າຍຄິດນ້ຳທ່ອມພຸ້ນແຫຼະອ້າຍ. ເອີ ເຮົາບໍ່ໄດ້ກິນທ່ອມ. ໂອ້ ຜືດເນາະ. ຖ້າບໍ່ປ່ຽນໃໝ່ເຮົາ ຢາກໄດ້ຢູ່ ຜືດຢູ່ ແຕ່ວ່ານ້ຳມັນສັ່ນແຮງເດ້. ໂດຍ. ໄດ້ຢູ່ອ້າຍວ່າ ນີ້ ໄດ້ຢູ່. ດຽວໃສ່ໄປໃສ່ໄປ ຢາງມັນຍຸບໂຕນກະຊິໄດ້ດອກ. ເອີວ່າ ມັນຄືກະລຶດໆວ່າ. ອັນຍອມຄືສູງໆ. ໂອ້ຍ ອ້າຍຄິດວ່າເດີ ອ້າຍເດົາຊື່ໆ ອ້າຍວ່າກ້ອນຢາງມັນນະ ໄປຖືກກັບຂໍ້ຕໍ່ຂອງທໍ່ຕົວໃຫຍ່ນີ້ ອ້າຍວ່າ. ໂດຍ. ບໍ່ຊັ້ນເຮົາກະດຶງຂຶ້ນມາແບບນີ້ ຕັດອອກ ເອົາຕົວນີ້ມາຕໍ່ໃສ່ ມັນຈະບໍ່ຖືກ. ນີ້ເດ້ ເອີເດ້ ງ່າຍແລ້ວບາດນີ້. ໂດຍ. ຄະແນນວ່າເອົາລົງມາແລ້ວມັນຊິດັງກຶດແລ້ວນີ້. ເບິ່ງເດີ ເດ້ ກຶດແລ້ວນີ້. ໂດຍ. ຫັ້ນເດ້ ໂອ້ ມັນຖືກກັບຂໍ້ຕໍ່ອັນນີ້ພີ່ນ້ອງເອີຍເນາະ. ລະຫວ່າງຂໍ້ຕໍ່ນະ ລູກຢາງມັນໄປຢູ່ໃນຂໍ້ຕໍ່ເລີຍ ມັນເຮັດກຶດໆໆຂຶ້ນ. ຕັດອອກເວີຍ ຕັດອອກແລ້ວເຮົາກະໃສ່ໃໝ່. ໄປ ໄດ້ແລ້ວ. ມີຕັດອອກແລ້ວ. ມີບໍ່ເລື່ອຍ ມີກາວບໍ່? ບໍ່ມີ. ເຮັດເອງແລ້ວແຫຼະ ມັນຈັ່ງບໍ່ຍາກເອີ້ນເພິ່ນ ມັນເປັນຂອງງ່າຍໆນະ. ນີ້ແຫຼະ ດິນຕອນໃໝ່ເນາະພີ່ນ້ອງເນາະ. ອັນນະນ້ອຍ. ໂດຍ. ແຮ່ຊາຍນີ້ຂົນແລ້ວບໍ່? ຍັງ. ຫາຍແລ້ວ? ຫາຍແລ້ວ ແຕ່ວ່າຍັງບໍ່ທັນໄດ້ຂົນອອກ. ມີເບີອ້າຍບໍ່? ອ້າຍເຈົ້າເອງຫັ້ນນະ? ບໍ່. ບໍ່ມີ. ໂດຍ. ມີແຕ່ແນວນີ້ເດີ ອ້າຍຊິແຈ້ງເລີຍຊະ. ໄປໃສ່ຂາກ້ອງກ່ອນພີ່ນ້ອງເອີຍ. ໄປພີ່ນ້ອງເອີຍ. ເຮີ້ຍ ກິນອັນນີ້ບໍ່? ຕາແຊບຕານົວ. ມັນຢາກກິນຂ້ອຍ. ຍາກເນາະ. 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 ຍາກ. ບໍ່ລ້າງ ເຮົາກໍບໍ່ຕ້ອງຫຍັບແຮງ ແບບເວລາກິນເລື້ອຍໆ ແລ້ວກໍແລ່ນອຶດກ່ອນນະ. ແມ່ນ. ນະ. ໃຜຊື້ນ້ຳນີ້ມາກິນໃຫ້? ຮະ? ໃຜຊື້ນ້ຳນີ້ມາກິນ? ບ່າວເຫັນຕຸກຂອງບ່າວຕູນ. ໂອ້ ກິນນ້ຳນີ້ລະບໍ່ນີ້? ຂະໜາດ ນະ ກິນໝົດ. ພໍ ພໍແລ້ວໂຕນະ. ພໍບໍ່? ກິນ. ເອົາ ພີ່ນ້ອງເອີຍເນາະ ອັນນັ້ນ ມີແຕ່ເຈົ້າບອກເດີ ບອກຄອບຄົວເຈົ້າຫັ້ນແຫຼະວ່າ ອ້າຍຊິຖາມກ່ອນວ່າມື້ໃດຍົກເສົາ? ມື້ວັນທີ 13 ມື້ຮື. ມື້ຮື. ໂດຍ. ກະສະນັ້ນກະ ມື້ນີ້ອ້າຍຢາກໃຫ້ຂົນແຮ່ກັບຫີນມາ ແຮ່ຊາຍມາເດີ ຂົນມາມື້ນີ້ໄດ໋ ເພາະວ່າພໍ່ຊ່າງຈັກໜ່ອຍເນາະ ພີ່ນ້ອງເອີຍ. ຈັກໜ່ອຍເວລາມາໄດ້ໃຊ້ບ່າວນະ ເວົ້າວ່າມື້ອື່ນວ່າ. ອ້າຍໄປລົມແລ້ວ ເປັນຈັກໜ່ອຍ ເພາະວ່າຢ້ານຕີນ ຢ້ານກັນເປື້ອນບໍ່ແຫ້ງ ເພາະວ່າດິນມັນໃໝ່ເດ້ ແລ້ວລາວຊິເທໜາ ແລ້ວເຮັດໃຫຍ່ຂຶ້ນ ແລ້ວລາວຊິມາລຸຍງານມື້ແລງນີ້ເລີຍ. ເຄື່ອງມືກໍເອົາມາແລ້ວ ຢູ່ຫຼັງລົດນັ້ນແຫຼະ ກະ ແຕ່ບໍ່ຮູ້ວ່າອ້າຍເຮົາຊິຢູ່ຫຼືບໍ່. ວ່າເບິ່ງ. ແນວບ່າວພາສາວ່າມື້ອື່ນ ເພິ່ນມາມື້ອື່ນວ່າ ໄປລົມແລ້ວວ່າ. ພໍ່ຊ່າງກໍວ່າມື້ອື່ນ. ໂດຍ ອ້າຍໄປລົມມື້ນີ້ກະ ທາງພໍ່ຊ່າງເພິ່ນຊິສະຫຼະມາມື້ນີ້ເລີຍນະ ເພາະວ່າເປັນມື້ຮືເດ້. ທາງເຮົາຊິຍົກເສົາກໍຢ້ານມັນບໍ່ແຫ້ງຫັ້ນນະເນາະ ອ້າຍເນາະ. ໂດຍ ແນວ ໂອ້ຍ ຢ້ານມັນບໍ່ຮູ້ເດ້. ໂອ້ ໂພດໂພ ກະມີແຕ່ແຫຼະເນາະ ພີ່ນ້ອງເນາະ ກະມີແຕ່ຂົນເຄື່ອງແລ້ວອອກມາບາດນີ້. ໂດຍ. ປູນ ເຫຼັກ ຫຍັງຫັ້ນແຫຼະ ອ້າຍຊື້ເຂົ້າໄປ ກໍມີແຕ່ໄປນຳເອົາອ້າຍມາແກ່ເນາະ ເພາະວ່າລົດບ່າວນິວນີ້ແກ່ບໍ່ໄດ້ເດີ ພີ່ນ້ອງເດີ. ໂດຍ. ບ່າວນິວຊິແຈ້ງເລີຍວ່າລົດບ່າວນິວແກ່ບໍ່ໄດ້ ເພາະວ່າໃສ່ຫຼາຍກໍຢາງບວມ. ຄະແນນວ່າຊິເອົາມາທີລະໜ້ອຍກໍບໍ່ຄຸ້ມກັບນ້ຳມັນລົດຫັ້ນນະ ນ້ຳມັນແພງເດ້. ໂດຍ. ຄັນວ່າຊິເອົາຊາຍເອົາແຮ່ຂຶ້ນຈັກຫ້າສອບ ຮອບລະຫ້າສອບນີ້ກະ ຈັກຊິແນວໃດເນາະ ບ່າວຍາວເນາະ. ເອົາໄຖນະ. ເອົາລົດໄຖ ມັນບໍ່ແມ່ນວ່າອ້າຍບໍ່ຢາກຊ່ອຍເດີນາງເດີ. ໂດຍ. ອ້າຍຢາກຊ່ອຍ ແຕ່ວ່າຄືຮູ້ແຫຼະ ພີ່ນ້ອງເອີຍ ຄືບ່າວນິວແກ່ແຕ່ລະເທື່ອກະເສຍເງິນເສຍຄຳ ປ່ຽນຢົງປ່ຽນຢາງ ພີ່ນ້ອງເອີຍ ເລີຍວ່າບໍ່ແກ່ຊະບາດນີ້. ຄັນຊິແກ່ກໍແກ່ໄດ້ເລັກນ້ອຍນະ ແຕ່ວ່າເຮົາຊິທ່ຽວເອົາທີລະໜ້ອຍມັນກະບໍ່ຄຸ້ມນະ ບໍ່ຄຸ້ມເສຍ ພີ່ນ້ອງເອີຍເນາະ. ເພາະວ່າໃນເມືອງເຊໂນເຮົານີ້ກະນ້ຳມັນແພງ ແລ້ວກະບໍ່ວ່າແຕ່ເມືອງເລີຍເນາະ ທົ່ວປະເທດເນາະ ນ້ຳມັນແພງ ແລ້ວກະນ້ຳມັນຂາດຢູ່ເຊໂນເຮົາ ພີ່ນ້ອງເອີຍ. ປ້ຳມີສີ່ຫ້າປ້ຳຂາດຈົນໝົດ ພີ່ນ້ອງເອີຍເນາະ. ຍອມຢູ່ບ່າວນິວດຽວນີ້ ຈັກຊິເອົານ້ຳມັນມາໃສ່ໃຊ້ບາດນີ້ ພີ່ນ້ອງເອີຍ. ມີແຕ່ເຕີມເຕັມຖັງເຕັມຖັງເລີຍ ກະຈັກແນວໃດ ເງິນຄຳ ພີ່ນ້ອງເອີຍ. ກະມີແຕ່ນັ້ນແຫຼະ ໄປນຳຫາອ້າຍເຈົ້າເນາະ. ໂດຍ. ໄປນຳຫາອ້າຍເຈົ້າ ຈັກຢູ່ໃສແລ້ວ. ຄົນມາໝົດນັ້ນແຫຼະ ເພາະວ່າເຮົາເລີ່ມເຮັດແລ້ວເດ້. ບ່າວຕູນມາແຈ້ງຂ່າວດີ ເງິນຈັກລ້ານ? 6000. 6000 ບາດ. ເອົາ ຊັ້ນນະ 6000 ເຮົາກໍ 6000 ເນາະ. 12,000. 12,000. ແມ່ນບໍ່? ກໍແມ່ນລະ. ຄືໄດ້ ພໍດີແລ້ວ. ພໍມັນ ເດ້ ພໍ່ຈະມາແລ້ວ ມາພີ້. ອັນພໍ່ເອີ້ນພາສານັ້ນແນວໃດເກາະ? ພໍ່ ພາສາລາວເທິງຫັ້ນນະ. ພໍ່ບໍ່? ອັນ ບໍ່ ມາພີ້ ອີພໍ່ເອີຍ. ຖ້າແມ່ຮູ້ຈັກຢູ່ເບະແຫຼະ. ເບະໂພະເນາະ ໂພະ. ສະບາຍດີ ສະບາຍດີ. ບໍ່ໄດ້ເຫັນບໍ່ກີ້ນີ້? ຮະ? ເຮົາເອີ້ນບໍ່ເຫັນບໍ່ກີ້ນີ້? ຢູ່ພຸ້ນ ຖຽງລຸງວິນ. ໄປຫຍັງນະ? ໄອ້ ມານອນຢູ່ນີ້ຈົນວ່າ ມານອນນີ້ແຫຼະບໍ່? ນອນຢູ່ນີ້ ມາຄຸມໄຟ. ແລະນີ້ເດີພໍ່ ມີແຕ່ເຮົາຢາກແຈ້ງວ່າ ມື້ນີ້ໃຫ້ໄປເອົາລົດໄຖມາ ອັນ ແກ້ເຄື່ອງເດີ. ໂດຍ ພໍ່ເວົ້າແລ້ວ ໄປເອົາລົດເຂົ້າມື້ເຊົ້ານີ້ກໍໄປຫວ່ານໝູ່ຈົນຫົວທີບ ໂອ້ ຕົວະໂພດແລ້ວ. ໂດຍ ມີແຕ່ແນວນີ້ພໍ່ ເຮົາຢາກໃຫ້ໄປເອົາລົດໄຖໄປແກ້ເອົາປູນເອົາເຫຼັກອີ່ຫຍັງຫັ້ນມາເນາະ. ເຈົ້າ. ເພາະວ່າມື້ແລງຈັກໜ້ອຍນີ້ແຫຼະ ພໍ່ຊ່າງເອົາອັນແຮ່ເອົາຊາຍມາ ແລ້ວພໍ່ຊ່າງເພິ່ນຊິມາເຮັດງານເລີຍນະ. ຈັກໜ້ອຍແຫຼະເພິ່ນຊິມາ. ຄືນນີ້ຂ້ອຍກໍມາຄຸມໄຟຄຸມໃຫ້ຕໍ່ມັນໃໝ່. ໂດຍ. ຂ້ອຍກໍມາ ເມື່ອໄປຫາຫວ່ານໃຜກໍບໍ່ໄປ ໃຜກໍຍາກກັນນີ້ ບໍ່ໄປຂັບລູກ. ລູກຊາຍເດ້ຊະ ລູກຊາຍໄປໃສ? ເຂົາໄປຫຼິ້ນ. ໄປແມ່ຊະ ໄປຫາເພິ່ນແມ່. ໃຫ້ໄປເອົາແຕ່ເຊົ້າ. ແຕ່ລູກ ແລ້ວກູບໍ່ໄປຂັບແມ່ ໂອ້ຍ ໄປຂັບຕາຍເຊົ້າ. ໂອ້ຍ ແລ້ວລົດ. ຄັນນັ້ນກະມີແຕ່ຈະໄປຫວ່ານໝູ່ຄູ່ແຫຼະ. ໄປຫວ່ານພວກເວັນນະ. ໂດຍ ໄປແມ່ ໄປຊະ ໄປແມ່ ຢ້ານເພິ່ນມາໄດ໋ ມາແຫຼະ. ມີແຕ່ເຈົ້າໄປເອົາມາຮອບແລກກະເອົາແຮ່ກັບຊາຍເດີ ກັບເຫຼັກເດີ ມາກ່ອນເດີພໍ່ເດີ. ແຮ່ກັບຊາຍບໍ່? ແມ່ນ ແລ້ວຖ້ຽວທີສອງແລ້ວເຈົ້າກໍໄປເອົາປູນເອົາຫຍັງແລ້ວມາບາດນີ້. ດຽວ ອັນນັ້ນຊິຈົມໄດ້ບໍ່ບາດນີ້? ເອົາ ກະຫວ່ານໝູ່ຫວ່ານຄູ່ເດ້. ບໍ່ຫຼາຍຄົນ. ມັນຈົມຍັງບໍ່ໄດ້? ຈົມປູນ. ບໍ່ ບໍ່ແມ່ນປູນ. ອັນຫຍັງ? ປູນນະພໍໄດ້ຢູ່. ຈົມຍັງບໍ່ໄດ້. ຫີນ. ໂອ້ຍ ໃຫ້ເຕັມສອບພຸ້ນ. ກໍບໍ່ຖືຫຼາຍເນາະ. ກະເອົາທີລະໜ້ອຍເນາະ. ແບ່ງອອກ ເນາະ ແບ່ງອອກ. ເຈົ້າຄືຕື່ນແທ້ຍາຍອັນນີ້. ເຮົາໃຫ້ຈະເຕັມສອບ. ກໍແບ່ງໃສ່ກະສອບ. ແມ່ນ ເຮົາກໍແບ່ງ ເຮົາກໍເອົາໄປກະສອບມາສົບ ແລ້ວເຮົາກໍແບ່ງເຄິ່ງ. ໄປໃຫ້ຈະເຕັມສອບ ມັນຍົກບໍ່ໄດ້ຂຶ້ນເລີຍນະ. ແມ່ນ ຈັກໜ້ອຍແຫຼະເພິ່ນມາ. ມັນວ່າເປັນຫຍັງກໍ ກໍນັ້ນແຫຼະພີ່ນ້ອງເອີຍເນາະ ເພາະວ່າເລີ່ມງານແບບສາຍຟ້າແລບແດ່ເນາະ. ຕອນແລກພໍ່ຊ່າງວ່າຊິເປັນມື້ອື່ນແຫຼະ ໄປເວົ້າ ຄິດ ມານອນຖ້າເພິ່ນແຫຼະ ຕົວພໍ່ຊ່າງຈັກເດ້. ເອົາ ອັນເພິ່ນກໍບໍ່ມາແລ້ວວ່າ ບໍ່ໄປຫາເພິ່ນເນາະ ບໍ່ບອກເພິ່ນມາ ເພິ່ນກໍບໍ່ມາແຫຼະ. ນີ້ແຫຼະພີ່ນ້ອງເອີຍ ຈຸດປະສົງທີ່ ຫຍັບເຂົ້າມາແດ່ເຮີ້ຍ ຈຸດປະສົງທີ່ວ່າບ່າວນິວເດີນທາງມາແຕ່ເຊໂປນເນາະພີ່ນ້ອງເນາະ ມາດຳເນີນເຮືອນນ້ອງນ້ອຍເຮົາເນາະພີ່ນ້ອງເນາະ ໃຫ້ມັນແລ້ວມັນທົ່ວພີ່ນ້ອງເອີຍເນາະ. ແລ້ວກະເລື່ອງສຸຂະພາບຕົວເອງແດ່ ແລ້ວກະສຸຂະພາບແມ່ແດ່ແຫຼະ ກໍເລີຍຕັດສິນໃຈມາດ່ວນເລີຍພີ່ນ້ອງເອີຍ. ອັນທີ່ຈິງຕັ້ງເປົ້າໄວ້ວ່າວັນທີ 15 ວ່າຊິມາວ່າຊັ້ນພີ່ນ້ອງເອີຍ. ແຕ່ກະນີ້ແຫຼະ ຢ່າມັນດອກພີ່ນ້ອງເອີຍ ເບິ່ງວຽກເບິ່ງງານຢູ່ນີ້ແລ້ວ ແລ້ວຈັ່ງວ່າກັນເນາະພີ່ນ້ອງເນາະ. ຈັ່ງວ່າກັນ. ເຂດຢູ່ເຊໂປນກະເຫັນແຫຼະ ຍັງບໍ່ມີຫຍັງຫຼາຍພີ່ນ້ອງເອີຍ ຍັງບໍ່ມີງານຮັບຜິດຊອບຫຍັງ ທາງບ່າວນິວກໍໄດ້. ຖ້າວ່າພີ່ນ້ອງທ່ານໃດຍິນດີ ມີຄວາມເມດຕາເນາະພີ່ນ້ອງເນາະ ຢາກຊ່ວຍຢາກຊ່ອຍເຂດໃດກະທາງບ່າວນິວໄດ້ເດີພີ່ນ້ອງເດີ ທາງບ່າວຍາວ ບ່າວທີມງານໄດ້ພີ່ນ້ອງເອີຍ. ກັນນີ້ແຫຼະພີ່ນ້ອງເອີຍເນາະ ດຳເນີນການພີ່ນ້ອງເອີຍ ບາດນີ້ ເຮືອນນ້ອງນ້ອຍພີ່ນ້ອງເອີຍ. ໄປ ແຮງນັ່ງແຮງບົດຫຼາຍບາດນີ້. ມັນມາກິນໄຂ່ວະ? ມັນກິນໄຂ່ມົດແດງນີ້ ຈະຖິ້ມລົງ. ບັກງາມຫຼາຍ ໆ. ມົດແດງຊ້ຳ. ໂດຍ. ອັນນັ້ນມັນມີມົດແດງ. ໄປແມ່ອີ່ໂພ ໄປແມ່ ໄປຫວ່ານເພິ່ນຂັບລົດໄຖມານະ. ກິນບໍ່ນ້ຳ ມີຢູ່ຕິ? ນ້ຳຊື້ໃໝ່. ເພາະວ່າພໍ່ຊ່າງເພິ່ນມາ ເພິ່ນຂຸດ ຕີຂໍ້ຂຸດຂຸມແລ້ວຊິເທໄວ້ນະພີ່ນ້ອງເອີຍ ເພື່ອຮອດມື້ຮືໃຫ້ມັນແຫ້ງ. ຮະ? ມານັ່ງຖ້າເພິ່ນແຕ່ເຊົ້າພຸ້ນ. ໃຜບອກວ່າພໍ່ຊ່າງເພິ່ນຊິມາແຕ່ເຊົ້າ? ບ່າວອັນນັ້ນເດ້ ຈັກບ່າວຜູ້ໃດ. ບໍ່ແມ່ນຕິວ່າພໍ່ຊ່າງຊິມາແຕ່ເຊົ້າ? ລົງເມືອວານນີ້ນະ. ວ່າເພິ່ນຊິມາ. ດິນນັ້ນເນາະ ແຈບແລ້ວບໍ່ດິນເນາະ? ແຈບຢູ່ໄອ້ ເສົານີ້ 3 ແມັດ 5 ເນາະ ເຮົາກໍຂຸດລົງ 50 ຂຸດລົງ 50 ເຊັນ. 3 ແມັດ 4 ແມັດບໍ່? 3 ແມັດ 5 4 ແມັດ 50 ບໍ່? ກໍ 4 ແມັດປາຍ. 4 ແມັດ 50 ເຮົາຂຸດລົງ 50 ເຊັນ ເອົາອັນຄານຂຶ້ນມາອີກກະ 50 ເຊັນ ກໍພໍດີແມັດໜຶ່ງ ກໍຍັງເຫຼືອ 3 ແມັດ 50. ຮະ? ເຮືອນຢູ່ບ້ານເຮົານີ້ສູງນະ ງາມແທ້. ແມ່ນ ມັນອາດດີຄືເຮືອນສາຍຟ້ານະ. ເຮືອນສາຍຟ້າກໍສູງ ງາມພີ່ນ້ອງເອີຍ ແຕ່ວ່າເປິງບລັອກພີ່ນ້ອງເນາະ. ມັນຊິເປິງບລັອກໜ້ອຍໜຶ່ງ. ຫຶ? ກໍຊິເປິງບລັອກໜ້ອຍໜຶ່ງ. ໂດຍ ແລະມີຫຍັງ ມີແຕ່ຂະໜົມແຫຼະພີ່ນ້ອງເອີຍ ມື້ນີ້. ໂຕ ລົດລາງກໍເປື້ອນ ເປື້ອນພີ່ນ້ອງເອີຍເນາະ ເມື່ອຍນຳເດ. ເປື້ອນໂພດ ເປື້ອນໂພ. ເອົາໜ້ອຍອະ ພໍໄດ້ຫຍ້ຳໃຫ້ມັນຕຸ້ຍແດ່. ຕຸ້ຍອັນນີ້. ພີ່ນ້ອງເອີຍເນາະ ໜາວ ຮ້ອນ ຮ້ອນແລ້ວມື້ນີ້ ຄືມັນ ຮ້ອນ ມານັ່ງຢູ່ນີ້ແລ້ວບໍ່ມີລົມມີແຮງ ຢູ່ນອກພຸ້ນລະມີລົມນະ. ກາງຄືນມັນ ໝົດແລ້ວບາດນີ້ ມັນຮ້ອນແລ້ວບາດນີ້. ໂດຍ ໝົດໜາວແລ້ວ ຊິມີແຕ່ຮ້ອນແລ້ວບາດນີ້. ໂດຍ ແລະ ຂັ້ນຕອນແລກກໍມີແຕ່ໄປເອົາອັນ ເອົາເມືອແມ່ຕຸກນ້ຳ ເອົາແມ່ຕຸກນ້ຳ ບໍ່ມີຢູ່ ບໍ່ ໄວ້ໄປແລ້ວ ນັ້ນເອງແຫຼະ ບໍ່ເມືອກະເອົາກິນເດີ ຈັ່ງວ່າແລ້ວກໍເປັນ ມັນເບື່ອ. ໂອ້ ບໍ່ມີໃຜກິນດອກນະ. ບໍ່ ລາວຫັ້ນແຫຼະ. ນັ້ນແຫຼະ ປະຢູ່ໃສກໍໄດ້ດອກ. ແຫຼະພີ່ນ້ອງເອີຍ ເອົາ ມີແຕ່ນ້ຳແລກກະຫີນຊາຍເດີພໍ່ເດີ ຫີນຊາຍເຫຼັກເດີ ເອົາມາໂລດ. ພີ່ນ້ອງເອີຍ ກະນີ້ແຫຼະ ລໍພໍ່ຊ່າງພີ່ນ້ອງເອີຍ ບາດນີ້ເນາະ. ພໍ່ເພິ່ນກໍຍ່າງເມືອພີ່ນ້ອງເອີຍເນາະ ຍ່າງລັດໄປນີ້ກໍບໍ່ໄດ້ໄກດອກ ວິດສວນນີ້ໄປໜ້ອຍໜຶ່ງ ວິດກົກໄມ້ສູງໆນີ້ກໍຮອດແລ້ວ. ລັດບໍ່? ແມ່ນ ລັດຊື່ເລີຍເດ້. ປຶບໄປນີ້. ວິດກົກໄມ້ສູງກໍຮອດບໍ່? ເອົາເດ້ ນີ້ແຫຼະພີ່ນ້ອງເອີຍເນາະ. ນອນບັດພີ່ນ້ອງເອີຍ ຖ້າພໍ່ຊ່າງບັດນີ້ພີ່ນ້ອງເອີຍ. ເພິ່ນເກັບເຄື່ອງເກັບຂອງຢູ່ເຮືອນເພິ່ນແລ້ວ ເພິ່ນອາດຈະມາ ວ່າຢູ່ເນາະ ຄືຮ້ອນເນາະ ດັງໄຟພິງໃສ່ຢູ່ ແຕ່ກົກເຊືອກອັນນີ້. ໂດຍ ດັງໄຟພິງໃສ່ຢູ່ບໍ່? ຮ້ອນປານໃດ. ໄປ ໂອເຄເດີ ບັດນີ້ເດີ ດຽວທາງບ່າວນິວກໍຊິຂໍໂຕຈົບຄລິບໄປກ່ອນພຽງສ່ຳນີ້ເດີພີ່ນ້ອງເດີເນາະ. ດຽວລໍພໍ່ຊ່າງມາຈັ່ງວ່າກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ໂດຍ ສະບາຍດີ. ພໍ້ກັນໃໝ່ໃນຄລິບໜ້າເດີພີ່ນ້ອງເດີເນາະ. ບ່າວຍາວ ສະບາຍດີ. ມີແຕ່ລໍລຸ້ນເບິ່ງພີ່ນ້ອງເອີຍເນາະ ຊິເປັນແນວໃດ ໄປແນວໃດ ຕັ້ງເສົາບ່ອນໃດ ຂຶ້ນບ່ອນໃດພີ່ນ້ອງເອີຍເນາະ ຈັ່ງວ່າກັນອີກເທື່ອໜຶ່ງເດີພີ່ນ້ອງເດີເນາະ. ມື້ອື່ນ ມື້ຮືກໍມີແຕ່ທາງເຈົ້າກະຫາວານຄົນເດີ ມາຫຼາຍໆ ມາຍົກເສົາ. ໂດຍ ແລ້ວກໍຫາເຂົ້າຫານ້ຳໃຫ້ເພິ່ນກິນເນາະ. ໂດຍ ຄົນນີ້ແຫຼະ. ຄະແນນໄດ້ຫຼາຍກວ່ານັ້ນກໍຍັງດີເນາະ 13 14 ຄົນກໍວ່າໄປ. ໂດຍ ມີຫຼາຍກໍລົດເຜົາແຮງລົງພີ່ນ້ອງເອີຍເນາະ. ໂດຍ ເບິ່ງໃຫ້ຢູ່ໄດ້ກິນກັນນະ. ໂດຍ ໂອ້ ໄກ່ລາວຫຼາຍຢູ່ ຢ້ານຫຍັງ? ຫຼາຍຄົນນະດີ. ໂດຍ ຫຼາຍປີເບິ່ງໄກ່. ໂດຍ ຫຼາຍແມ່ໃຫຍ່ເບິ່ງພ້າເບິ່ງຂວັນ. ໂດຍ ແມ່ນຢູ່ ມີແຕ່ມື້ເພິ່ນຍົກເສົາກໍເຮັດໂລດແຫຼະ ໄກ່ສາມສີ່ໂຕ. ຄະແນນວ່າມີງົບກໍຊິຊື້ ສາມສີ່ໂຕ. ຊິພໍ ບໍ່ພໍດອກເນາະ. ພໍຄົນຍົກ 10 ປາຍຄົນຕິ. ໄດ້ກິນບາດດຽວກໍເບິດແລ້ວໄກ່ ຊ່ຳນີ້ຕິ. ຕົ້ມແຕ່ໄກ່ນ້ອຍໆ ເຂົາກິນເວົ້າ. ໄກ່ ລາວກໍບໍ່ມີໄກ່ໂຕໃຫຍ່ ໄກ່ ຊື້ເອົາ ຫາຊື້ເອົາ ຊື້ໄກ່ນະເນາະ. ແຕ່ວ່າງົບພໍຢູ່ດອກເນາະ ດຽວເອົາງົບທາງອ້າຍກໍໄດ້ຊັ້ນນະ. ຊື້ເອົາ ເພາະວ່າໄກ່ລາວກໍມີແຕ່ໂຕນ້ອຍໆ. ຊື້ເອົາເປັດເນາະ ເປັດມາໃຫ້ເພິ່ນຕົ້ມເນາະ. ບໍ່ຊັ້ນດຽວຈັກໜ່ອຍອ້າຍຊິພາເຈົ້າອອກໄປເລາະຕະຫຼາດຊັ້ນນະ. ໂອ້ ມັນບໍ່ມີຕູ້ເຢັນແຊ່ອີກຕິ. ເປັດດິບ ເປັດດິບແລ້ວເວົ້າ. ເປັດເພິ່ນຄົວແລ້ວໂລດ ຈັ່ງບໍ່ຂ້າສັດເນາະອ້າຍເນາະ. ຈັ່ງວ່າກັນພີ່ນ້ອງ. ຄັນວ່າເຮົາຊື້ເປັດດີມາກະໄດ້ກິນເລືອດແປງ. ແມ່ນ ກະຊິປະຢັດໄປອີກເນາະ. ມັນບໍ່ມີເວລາເຮັດມັນເນາະ. ແມ່ນລະ. ບອກເຂົາມາເຮັດກໍໄດ້. ໃຜເຮັດ? ວານຄົນນະ. ບໍ່ ເຂົາເຮັດບໍ່ແຊບ. ອ້າວ ອ້າຍກໍບໍ່ກ້າກິນຄືກັນ ຜູ້ອື່ນເຮັດເດ້. ຄືຮູ້ແຫຼະພີ່ນ້ອງເອີຍ ແນວດິບເນາະ ມັນໃຜຜູ້ອື່ນເຮັດ ເຮົາກໍບໍ່ເຫັນນຳ ແລະເຮົາກໍບໍ່ຢາກປານໃດ. ໄປ ໂອເຄ ພີ່ນ້ອງເອີຍ ສະບາຍດີເດີ. ສຳລັບຄລິບນີ້ຈັ່ງວ່າກັນ ເລື່ອງຂອງຢູ່ຂອງກິນ ພີ່ນ້ອງເອີຍເນາະ. ໂດຍ ສະບາຍດີ.